ໄປເອົາເຂົ້າມາກິນກ່ອນ. ຫຼາຍໆຄົນກໍວ່າຢາກ ທີມໝົດໂອທີ ມາເຮັດຄລິບ ໃຫ້ມັນເອົາມາໂລດນານ. ໝາກມ່ວງ ແຈ່ວຫວານ ວ່າມັນຊິຍາກ. ເບິ່ງເດີ ເອົາມາໃສ່ນີ້ກ່ອນ. ລືມເອົາຂາຕັ້ງກ້ອງມາ. ເອົາເຂົ້າມາກິນ ກູໃຫ້ມາກິນ. ກ້ອງກໍບໍ່ຄ່ອຍດີປານໃດ. ເອົາເຂົ້າມາກິນກ່ອນສູ. ຫວານ. ນັ່ງຂີ້ບໍ່ນະ? ລາງຄົນເຂົາກໍຖາມວ່າຜູ້ສາວມານບໍ່ວະ ຄືກິນສົ້ມດຸແທ້. ລືມຖາມເຂົາ. ແຊບ ຫວານ ໝາກມ່ວງ ເຈົ້າ. ຢ່າລືມກົດໄລກົດແຊໃຫ້. ໂອ້ຍ ຍາຍ ເຊົ້າແລ້ວ ແມ່ລູກສາວແທ້ໆ ມາແອນໂກແບບນີ້. ວ່າຊິເຮັດຄລິບລົງຢູທູບ ຊອຍຊີ້ນ ຕື່ນຊ້າໂພດ ຕື່ນສວຍບໍ່ທັນຊີ້ນເຂົາຢູ່ຫ້ອງປະຕູ. ຄືວ່າຕື່ນກັນແຕ່ 3 ໂມງ ບໍ່ແມ່ນບໍ່? ເຂົ້າກ້ອງນະບໍ່? ຝາກຕິດຕາມເດີ ກຸງຄຳສຸລິນ ທາງຊ່ອງຢູທູບ. ທາງແຫຼະ ລຽບຮ້ອຍ. ຄືແຈ່ວຊິລະລາຍແລ້ວແດດເຂົາ. ເອົາ ກິນບໍ່? ກິນຢູ່ນີ້ເດ້. ໝາກສຸກກໍບໍ່ມີບໍ່ສູ? ເດ້ ມັນໄດ້ໃນເຮືອນນະບໍ່? ມີບໍ່ມັນສຸກຫະ? ກິນທຸກກິນຍາກອີ່ຫຼີ. ຂ້ອຍຊິເອົາລົງຢູທູບເດ້. ເຈົ້າແລ່ນມາເຂົ້ານຳຫຍັງອັນນີ້? ຈະເປັນເນັດໄອດອລນຳບໍ່? ເອີ. ຂ້ອຍຢາກສົ້ມລາຍເໝືອນເຈົ້າມານບໍ່? ເປັນຢູ່ບໍ່? ເປັນ. ເວົ້າໄປເລື້ອຍໆ. ເອີ ໄປເອົາລົງເຟສບຸກ ເຂົາກໍເຫັນມາໝົດແລ້ວ. ເວົ້າໄປເລື້ອຍໆ. ກໍຈະໃສ່ອັນນັ້ນຢູ່ ພວກມັນມີຢູ່. ປົກກະຕິມື້ນີ້ໄປໂອທີ ແຕ່ຄວາມຢາກໄດ້ຄລິບ ປະເງິນໂອທີ 2.5 ດອກທຳໄດ້ນະ ງົງແລ້ວ. ພັກຈັກໜ້ອຍ 5 ມື້ ເຮັດຄລິບລົງມາ ຝາກຕິດຕາມ. ຢ່າລືມກົດໄລກົດແຊເດີ. ພະນັກງານເກັບຣີວິວ ແຊໃຫ້ ຄອມເມັນມາ ແລ້ວຈະເອົາໄປໃຫ້ກິນ. ຄິດວ່າຊິເພີ່ມເງິນເດືອນໃຫ້ເຫາະ? ໝູ່ກູຄອມເມັນເຂົ້າມາ ແລ້ວຊິເອົາໄປຝາກ. ບໍ່ຢາກເວົ້າຫຼາຍປານໃດ ເຈັບຄໍ. ເອົານີ້ລະ.